ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ປະຈຳວັນເສົາ ວັນທີ 21 ມິຖຸນາ 2025 ນຳສະເໜີຂ່າວເຊົ້າໃນມື້ນີ້ ພັນງາ ສຸທິພົງ ແລະ ຂ້າພະເຈົ້າ ຄຳຫຼ້າ ຄັນທະວົງ. ເຊັ່ນເຄີຍ, ຂ່າວພາກນີ້ມີຫຼາຍຂ່າວທີ່ໜ້າສົນໃຈນັ້ນ ນຳມາສະເໜີທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນ. ຈາກນີ້ໄປມາຕິດຕາມຊົມລາຍລະອຽດຂອງຂ່າວ. ມາເລີ່ມກັນທີ່ນາຍົກລັດຖະມົນຕີຢ້ຽມຢາມພົບປະໂອ້ລົມກັບປະຊາຊົນບ້ານສົບເຕີງ ເມືອງໄຊຈຳພອນ ພ້ອມທັງຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມທີ່ຕັ້ງຢູ່ແຂວງບໍລິຄຳໄຊ. ໃນວັນທີ 19 ມິຖຸນາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ, ໂດຍມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະນຳຂອງແຂວງ, ເມືອງໄຊຈຳພອນ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ໂອກາດນີ້ຄະນະຂອງທ່ານນາຍົກລັດຖະມົນຕີໄດ້ລົງຢ້ຽມຢາມບ້ານສົບເຕີງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ພາຍໃນບ້ານມີ 131 ຫຼັງຄາເຮືອນ, 150 ກວ່າຄອບຄົວ, ພົນລະເມືອງ 907 ຄົນ, ຍິງ 449 ຄົນ, ມີຄອບຄົວພົ້ນທຸກກວມ 65 ສ່ວນຮ້ອຍ. ອາຊີບຕົ້ນຕໍຂອງປະຊາຊົນແມ່ນປູກເຂົ້າ ແລະ ລ້ຽງສັດ. ມີສຸກສາລາໜຶ່ງແຫ່ງ, ມີແພດໝໍສາມທ່ານ, ມີໂຮງຮຽນປະຖົມສົມບູນໜຶ່ງແຫ່ງ, ມີນັກຮຽນທັງໝົດ 100 ກວ່າຄົນ. ໂອກາດລົງຢ້ຽມຢາມຄັ້ງນີ້, ນາຍົກລັດຖະມົນຕີໄດ້ໂອ້ລົມຕໍ່ອຳນາດການປົກຄອງ ແລະ ປະຊາຊົນ, ໂດຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ມູນເຊື້ອອັນດີງາມ ແລະ ຜົນສຳເລັດທີ່ປະຊາຊົນພາຍໃນບ້ານສາມາດປະຕິບັດໄດ້ໃນໄລຍະຜ່ານມາ, ພ້ອມທັງມີຄຳເຫັນເນັ້ນໜັກໃຫ້ພ້ອມກັນຮັກສາມູນເຊື້ອອັນດີງາມຂອງຕົນ, ໂດຍສະເພາະມູນເຊື້ອປະຫວັດ, ມູນເຊື້ອຄວາມສາມັກຄີທີ່ຊ່ວຍເຫຼືອເຊິ່ງກັນແລະກັນ, ມູນເຊື້ອດຸໝັ່ນຂະຫຍັນພຽນ, ເອົາໃຈໃສ່ເພີ່ມພູນຜະລິດຜົນ, ໂດຍສະເພາະການປູກ, ການລ້ຽງຕາມທ່າແຮງຂອງບ້ານໃຫ້ຫຼາຍ, ສາມາດກຸ້ມກິນ ແລະ ກາຍເປັນສິນຄ້າ, ພ້ອມກັນປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນໃຫ້ມີຄວາມສະຫງົບ, ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ເອົາໃຈໃສ່ຮັກສາສຸຂະນາໄມ, ປ້ອງກັນພະຍາດຕາມລະດູການ, ທຳມາຫາກິນຖືກຕ້ອງຕາມກົດໝາຍ ແລະ ລະບຽບການຂອງບ້ານເມືອງ, ພ້ອມກັນຊຸກຍູ້ສົ່ງເສີມລູກຫຼານຂອງຕົນໃຫ້ໄດ້ເຂົ້າໂຮງຮຽນຕາມເກນອາຍຸ. ພ້ອມນີ້, ນາຍົກລັດຖະມົນຕີຍັງໄດ້ມອບເຄື່ອງຊ່ວຍເຫຼືອຈຳນວນໜຶ່ງ, ເຊິ່ງປະກອບມີອາຫານແຫ້ງ, ເຄື່ອງນຸ່ງຫົ່ມກັນໜາວ, ເຄື່ອງໃຊ້ຂອງສອຍໃນຊີວິດປະຈຳວັນ, ອຸປະກອນການຮຽນ ແລະ ອື່ນໆ ໃຫ້ແກ່ອຳນາດການປົກຄອງບ້ານ ແລະ ແຈກຢາຍໃຫ້ແກ່ປະຊາຊົນຕາມຄວາມເໝາະສົມ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີ ແລະ ຄະນະຍັງໄດ້ຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງລົມຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ທີ່ຕັ້ງຢູ່ແຂວງບໍລິຄຳໄຊ. ໂຄງການໄຟຟ້າພະລັງງານລົມດັ່ງກ່າວ ໄດ້ກວມເອົາສອງແຂວງຄື ແຂວງບໍລິຄຳໄຊ ໃນນັ້ນທີ່ເມືອງໄຊຈຳພອນ, ເມືອງຄຳເກີດ ແລະ ເມືອງວຽງທອງ, ສ່ວນແຂວງຄຳມ່ວນແມ່ນເມືອງນາກາຍ. ສະເພາະຢູ່ແຂວງບໍລິຄຳໄຊມີຫົກສັນຍາໂຄງການຄື ໂຄງການພະລັງງານລົມເຈືອງເຊິນ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 250 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 371 ລ້ານກວ່າໂດລາສະຫະລັດ. ໂຄງການພະລັງງານລົມເຈືອງເຊິນ 2 ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 350 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 556 ລ້ານໂດລາສະຫະລັດ. ໂຄງການພະລັງງານລົມພິລາ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 500 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 1,151 ລ້ານໂດລາສະຫະລັດ. ໂຄງການພະລັງງານລົມກາລອງ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 750 ເມກາວັດ, ອາຍຸສຳປະທານ 25 ປີ, ມີມູນຄ່າໂຄງການ 822 ລ້ານໂດລາສະຫະລັດ. ໂຄງການພະລັງງານລົມຜາຂາວ ຢູ່ເມືອງວຽງທອງ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ ແລະ ໂຄງການພະລັງແຮງລົມນ້ຳຕົງ ຢູ່ເມືອງວຽງທອງ ແລະ ເມືອງຈຳພອນ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ສ່ວນຢູ່ເມືອງນາກາຍ ແຂວງຄຳມ່ວນ ມີສອງສັນຍາໂຄງການຄື ໂຄງການພະລັງງານລົມຈາລໍ ແລະ ໂຄງການພະລັງງານລົມເດີໄຣ ຊຶ່ງສອງໂຄງການດັ່ງກ່າວ ມີກຳລັງຕິດຕັ້ງໂຄງການລະ 500 ເມກາວັດ. ປັດຈຸບັນບັນດາໂຄງການກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ໃນໂອກາດເຄື່ອນໄຫວຕິດຕາມ ແລະ ຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ກຽດເຂົ້າຮ່ວມພິທີເປີດກອງທຶນລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກຢູ່ແຂວງບໍລິຄຳໄຊ, ພ້ອມທັງຕິດຕາມເບິ່ງຄວາມຄືບໜ້າ ໃນການກໍ່ສ້າງສະຖານີໄຟຟ້າ 220 ກິໂລໂວນ ຂອງໂຄງການພະລັງງານລົມເຈືອງເຊິນ ແລະ ເບິ່ງຄວາມຄືບໜ້າໃນການພັດທະນາໂຄງລ່າງພື້ນຖານດ່ານປະເພນີນ້ຳອອນ, ດ່ານຊາຍແດນລາວ-ຫວຽດນາມຕື່ມອີກ. ມາຕິດຕາມເບິ່ງບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ທີ 10 ຂອງການດຳເນີນກອງປະຊຸມ. ໂດຍໃນມື້ທີ 10 ຂອງການດຳເນີນກອງປະຊຸມນີ້ ເປັນການພິຈາລະນາຮ່າງກົດໝາຍສອງສະບັບ, ໃນນີ້ປະກອບມີຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ແລະ ກົດໝາຍວ່າດ້ວຍຊົນລະປະທານ. ວັນທີ 20 ມິຖຸນາ 2025 ເຊິ່ງເປັນມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນພາກເຊົ້ານີ້ເປັນການພິຈາລະນາຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ໂດຍການສະເໜີຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໄດ້ສ້າງຂຶ້ນ ແລະ ຖືກຮັບຮອງນຳໃຊ້ໃນປີ 2000 ແລະ ໄດ້ຮັບການປັບປຸງ ແລະ ປະກາດໃຊ້ໃນປີ 2011, ແຕ່ຜ່ານການນຳໃຊ້ມາກໍຍັງເຫັນວ່າມີສິ່ງທີ່ທ້າທາຍຫຼາຍອັນສົມຄວນ. ເນື່ອງຈາກວ່າໄດ້ຮັບການປັບປຸງ ແລະ ນຳໃຊ້ມາໄດ້ຫຼາຍປີແລ້ວ, ເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບປັດຈຸບັນ, ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ການຮັບປະກັນຄຸນນະພາບ ແລະ ຄວາມປອດໄພຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໃນຄັ້ງນີ້. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບທຳອິດ ແມ່ນໄດ້ສ້າງຂຶ້ນໃນປີ 2000 ໂດຍຖືກຮັບຮອງຈາກມະຕິຂອງສະພາແຫ່ງຊາດ ສະບັບເລກທີ 01 ສພສ ລົງວັນທີ 8 ເມສາ ປີ 2000. ພາຍຫຼັງນຳໃຊ້ມາໄດ້ໄລຍະໜຶ່ງ, ໄດ້ມີການປັບປຸງໃໝ່ ໂດຍຖືກຮັບຮອງຈາກສະພາແຫ່ງຊາດ ສະບັບເລກທີ 07 ລົງວັນທີ 21 ທັນວາ 2011. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງຄັ້ງທີ 2 ນີ້ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະແມ່ນການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ຮັບການປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງບໍ່ທັນກຳນົດລະອຽດ, ຊັດເຈນ ແລະ ຍັງບໍ່ຄົບຖ້ວນ, ຍັງມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານຮັບປະກັນຄຸນນະພາບ ແລະ ຄວາມປອດໄພ, ຈຶ່ງເຮັດໃຫ້ບໍ່ສາມາດປະຕິບັດວຽກງານທີ່ຈຳເປັນ ແລະ ບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ. ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບຂອງຢາ ແລະ ຜະລິດຕະພັນການແພດ ຕາມທີ່ໄດ້ກ່າວມານັ້ນ. ສະນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວນີ້ເປັນຄັ້ງທີ 3. ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງປະກອບມີ 12 ພາກ 21 ໝວດ ແລະ 114 ມາດຕາ. ໃນນີ້ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ ແລະ ເພີ່ມເຂົ້າໃໝ່ 58 ມາດຕາ. ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານການຢາ ແລະ ຜະລິດຕະພັນການແພດ, ແນໃສ່ເຮັດໃຫ້ກົດໝາຍສະບັບນີ້ສອດຄ່ອງກັບສະພາບປັດຈຸບັນ, ບໍ່ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ລວມທັງຮັບປະກັນຄຸນນະພາບ ແລະ ຄວາມປອດໄພ. ເຊິ່ງການພິຈາລະນາຄົ້ນຄວ້າໄດ້ມີການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ກັບຮ່າງກົດໝາຍດັ່ງກ່າວ. ສະມາຊິກສະພາແຫ່ງຊາດໄດ້ສະແດງຄວາມເປັນຫ່ວງ ແລະ ສະເໜີໃຫ້ມີການປັບປຸງບາງເນື້ອໃນ, ບາງຄຳສັບທີ່ຢູ່ໃນຫຼາຍມາດຕາຂອງກົດໝາຍ, ໂດຍສະເພາະກໍແມ່ນມາດຕາ 38 ການນຳໃຊ້ສານເຄມີສຳລັບເຄື່ອງສຳອາງ, ມາດຕາ 59 ການໂຄສະນາຢາ ແລະ ຜະລິດຕະພັນການແພດ, ມາດຕາ 61 ການກຳນົດລາຄາຢາ, ມາດຕາ 62 ການຄວບຄຸມລາຄາຢາ ແລະ ອື່ນໆ. ອັນທີໜຶ່ງ ບາດນີ້ເຮົາມາເບິ່ງດູວ່າ ກ່ຽວກັບການຈຳໜ່າຍຢາ, ຮ້ານຂາຍຢາບ້ານເຮົານີ້ຫຼາຍປະເທດເຮົາ, ອອກອະນຸຍາດຖືກແທ້, ທະບຽນຖືກແທ້, ແຕ່ຜູ້ຂາຍຢາພັດບໍ່ແມ່ນຈົບການຢານີ້ ກໍມີອັນຜິດພາດຫຼາຍໄດ້ ກວດເບິ່ງອັນນີ້ ເຮົາໄດ້ມີມາດຕະການແນວໃດຈັດການຢູ່ໃນກົດໝາຍສະບັບນີ້ ຫຼືວ່າກະຊວງສາທາລະນະສຸກມີມາດຕະການແນວໃດ ລະກາຍເປັນສິນຄ້າທົ່ວໄປ ການຂາຍຢາປັດຈຸບັນ ຜູ້ໃດຂາຍກໍໄດ້ ໃບປັດຕັງນີ້ອອກ ເອົາຊື່ຜູ້ອື່ນມາໃສ່. ລອງເບິ່ງແມ້ ຕົວຈິງເດ້ອັນນີ້ເນາະ ຕົວະບໍ່ໄດ້ເດ້ ອັນນີ້ມີແຕ່ຄວາມຈິງ ວ່າຊັ້ນຊະ. ຢາກໃຫ້ເບິ່ງຄືນວ່າ ຮ້ານຂາຍຢານີ້ມັນຕ້ອງມີແຕ່ຮ້ານຂາຍຢາ ແລະ ຮ້ານຂາຍເຄື່ອງສຳອາງ ຄວາມເສີມຄວາມສວຍຄວາມງາມ ຫຼືຢາບຳລຸງຕ່າງໆນີ້ ມັນກໍຕ້ອງເປັນຢູ່ໃນຮ້ານຂາຍຢາຈັ່ງຈຳໜ່າຍໄດ້. ຂ້າພະເຈົ້າຄິດວ່າ ອັນໃດທີ່ມີຜົນຕໍ່ສຸຂະພາບຫັ້ນນະ. ຢູ່ໃນມາດຕາ 61 ມາດຕາ 62 ເຫັນວ່າກຳນົດເໝາະສົມ ແລະ ມີຄວາມເໝາະສົມ ແລະ ຕ້ອງໄດ້ມີການດັດສົມລາຄາ ແລະ ຄວບຄຸມ ເພື່ອຮັບປະກັນໃຫ້ຈັນຍາບັນການແພດຂອງແພດຂອງໝໍ ແລະກະຂອງພະນັກງານການຢາຂອງພວກເຮົາຫັ້ນ ໂດຍສະເພາະແມ່ນມັນມີບາງລາຄາທີ່ເຫັນວ່າມັນມີຄວາມແຕກຕ່າງກັນຫຼາຍ ລະຫວ່າງການຂາຍຂອງການຢາຂອງພວກເຮົາຫັ້ນ ບາງບ່ອນກໍເອົາລາຄາສູງເກີນໄປ ແລ້ວກໍເຮັດໃຫ້ການຢາການແພດຂອງພວກເຮົານີ້ເນາະ ຂາດສິນລະທຳ ແລະ ຢາກໃຫ້ມີການດັດສົມໃຫ້ເໝາະສົມກັບຄ່າຄອງຊີບ ໂດຍສະເພາະແມ່ນຢາທີ່ເປັນຢານຳໃຊ້ຢູ່ໃນພື້ນຖານຂອງການດຳລົງຊີວິດຂອງປະຊາຊົນ. ນັ້ນກໍຄືບັນຍາກາດຂອງການພິຈາລະນາປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ. ສ່ວນພາກບ່າຍຂອງການດຳເນີນກອງປະຊຸມສະພາໃນມື້ທີ 10 ນີ້ ໃນຕອນບ່າຍນັ້ນເປັນການຄົ້ນຄວ້າພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານ, ເຊິ່ງກົດໝາຍສະບັບປັບປຸງນີ້ຂຶ້ນສະເໜີໂດຍທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນບ່າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 20 ມິຖຸນາ 2025 ນີ້ ດຳເນີນພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ. ທີ່ປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໂດຍການສະເໜີຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ທ່ານໄດ້ສະເໜີເຖິງເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍສະບັບນີ້ ເພື່ອໃຫ້ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເປັນຕົ້ນ ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ 2025, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ 2025, ກົດໝາຍວ່າດ້ວຍການລົງທຶນຂອງລັດ, ກົດໝາຍວ່າດ້ວຍການກໍ່ສ້າງ, ລວມທັງສະພາບຕົວຈິງຂອງປະເທດໃນປັດຈຸບັນ ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ທຳການຜະລິດກະສິກຳ, ຫຼຸດຜ່ອນຄວາມເສຍຫາຍຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ເຖິງແມ່ນວ່າກົດໝາຍຊົນລະປະທານສະບັບເລກທີ 26 ລົງວັນທີ 14 ທັນວາ ປີ 2012 ຊຶ່ງວ່າເປັນເຄື່ອງມືໃນການຄຸ້ມຄອງມະຫາພາກໃນການພັດທະນາຊົນລະປະທານຕາມທ່າແຮງ ແລະ ເງື່ອນໄຂຂອງແຂວງ ກໍຄືເຂດແຄວ້ນ, ເຮັດໃຫ້ລະບົບຊົນລະປະທານມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງໄດ້ຕໍ່ແນວທາງ ແລະ ແຜນນະໂຍບາຍຂອງຊາດ, ເວົ້າລວມ, ເວົ້າສະເພາະ ລະແມ່ນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການຜະລິດເປັນສິນຄ້າແລ້ວກໍຕາມ, ແຕ່ເມື່ອທຽບໃສ່ສະພາບຕົວຈິງໃນປັດຈຸບັນ ເຫັນວ່າຍັງມີບາງເນື້ອໃນຂອງກົດໝາຍວ່າດ້ວຍວຽກງານດັ່ງກ່າວ ຍັງບໍ່ທັນສອດຄ່ອງກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນອັນທີໜຶ່ງ ລະແມ່ນການກຳນົດນິຍາມກ່ຽວກັບຊົນລະປະທານ ຍັງບໍ່ທັນກວມຮອດການຄຸ້ມຄອງບໍລິຫານການຈັດການນ້ຳຊົນລະປະທານ, ຊຶ່ງເປັນວຽກງານທີ່ສຳຄັນ ແລະ ຈຳເປັນໃນສະພາບປັດຈຸບັນ. ສອງ, ກິດຈະການຊົນລະປະທານຍັງບໍ່ທັນກຳນົດການຄວບຄຸມກວດກາຄຸນນະພາບການກໍ່ສ້າງຊົນລະປະທານ, ຊຶ່ງຖືເປັນໜຶ່ງໃນກິດຈະການທີ່ສຳຄັນຂອງວຽກງານຊົນລະປະທານ. ສາມ, ການກຳນົດທຸກກິດຈະການ ແລະ ຂະຫຍາຍ ແລະ ຂະໜາດຊົນລະປະທານ ລະແມ່ນບໍ່ທັນສອດຄ່ອງກັບທິດນຳໃນວຽກງານສາມສ້າງ, ເນື່ອງຈາກຂັ້ນແຂວງບໍ່ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານດັ່ງກ່າວເທົ່າທີ່ຄວນ. ຜ່ານການຮັບຟັງການສະເໜີຂອງທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍຊົນລະປະທານ, ໂດຍທ່ານໄດ້ຍົກໃຫ້ເຫັນກ່ຽວກັບເຫດຜົນຄວາມຈຳເປັນ, ຂັ້ນຕອນຂອງການປັບປຸງ, ເນື້ອໃນຕົ້ນຕໍ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍຕໍ່ກອງປະຊຸມແລ້ວ, ທ່ານປະທານກອງປະຊຸມ ແລະ ບັນດາສະມາຊິກສະພາແຫ່ງຊາດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືຄະນະຮັບຜິດຊອບປັບປຸງກົດໝາຍສະບັບນີ້. ການປັບປຸງຮ່າງກົດໝາຍຊົນລະປະທານມີຄວາມສຳຄັນ ແລະ ມີຄວາມຈຳເປັນຫຼາຍ. ດັ່ງນັ້ນ, ຈຶ່ງ ຈຶ່ງມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີໃຫ້ມີການປັບປຸງຄືນບາງຄຳສັບ, ບາງເນື້ອໃນ ທີ່ຍັງເຫັນວ່າບໍ່ທັນຄົບຖ້ວນ ແລະ ຮັດກຸມຕໍ່ກັບມາດຕາຕ່າງໆຂອງກົດໝາຍ ເຊັ່ນ ມາດຕາ 24 ການປະມູນໂຄງການກໍ່ສ້າງຊົນລະປະທານ, ມາດຕາ 30 ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບຂອງຄະນະຮັບຜິດຊອບຂອງໂຄງການກໍ່ສ້າງຊົນລະປະທານ, ມາດຕາ 45 ເຂດສະຫງວນຊົນລະປະທານ ແລະ ອື່ນໆ. ມັນພົວພັນກັບການກຳນົດຢູ່ໃນມາດຕາ 14 ຊຶ່ງວ່າກຳນົດຢູ່ໃນມາດຕາ 14 ນີ້ ແມ່ນກ່ຽວກັບການດຳເນີນຂັ້ນຕອນຂອງການເຮັດວຽກຂອງໂຄງການຕ່າງໆ ເພາະວ່າຢູ່ໃນນີ້ມັນມີສອງຂັ້ນຕອນ, ໜຶ່ງ ຂັ້ນຕອນທີ່ວ່າສຶກສາເບື້ອງຕົ້ນເນາະ ເຂົາວ່າ pre-feasibility study ຫັ້ນ ໂຕນີ້ຫັ້ນນະ ກັບໂຕສຶກສາຄວາມເປັນໄປໄດ້. ໂຕນີ້ນີ້ ໃນກໍລະນີໂຕນີ້ແມ່ນການກໍ່ສ້າງໃໝ່ນີ້ ພວກເຮົາ ຂ້າພະເຈົ້າເຂົ້າໃຈວ່າດຳເນີນຕາມຂັ້ນຕອນນີ້. ແຕ່ວ່າຂັ້ນຕອນທີ່ເຮົາຂຽນຢູ່ ຄັນຖ້າວ່າການຟື້ນຟູ ແລະ ການສ້ອມແປງ ບໍ່ຄວນມີຂັ້ນຕອນທີ່ວ່າສຶກສາເບື້ອງຕົ້ນນີ້. ຄັນຖ້າເຮົາກຳນົດຈັ່ງຊີ້ນີ້ ເສຍເວລາໄປ 4 ເດືອນ 5 ເດືອນ ພວກເຮົາບໍ່ມີໂອກາດໄດ້ເຮັດວຽກ. ຂ້າພະເຈົ້າຄືວ່າຢາກໃຫ້ຕັດຂັ້ນຕອນໂຕນີ້ອອກເນາະ. ມາດຕາ 22 23 24 ແລະ 25 ນີ້ ຂ້າພະເຈົ້າຄິດວ່ານີ້ຢູ່ໃນກົດໝາຍການລົງທຶນໄດ້ລະບຸລະອຽດແລ້ວ. ການສຳຫຼວດອອກແບບຕອນເອົາເຂົ້າໃນແຜນນັ້ນ ມັນຢູ່ໃນກົດໝາຍການລົງທຶນ. ທຸກໆກິດຈະການ, ທຸກໆການລົງທຶນຂອງລັດຕ້ອງນຳເຂົ້າແຜນ. ເຮົາມາຂຽນຊັ້ນນະ ແມ່ນຕົວຊ້ຳຊ້ອນ. ຂ້າພະເຈົ້າສະເໜີວ່າ ໂຕໃດມັນຢູ່ໃນກົດໝາຍການລົງທຶນແລ້ວ ເຮົາບໍ່ຄວນຈະມາກຳນົດຊະອີກ. ມັນບໍ່ແມ່ນແຕ່ຊົນລະປະທານ, ອັນອື່ນເຂົາກໍຕ້ອງໄດ້ເອົາເຂົ້າແຜນການລົງທຶນຂອງລັດໝົດ ນີ້ ຕ້ອງໄດ້ຮັບການອະນຸມັດ. ອັນນີ້ໜຶ່ງ, ອັນນີ້ ສຳລັບມາດຕາທີ 25 ຫັ້ນ ເງື່ອນໄຂຂອງຜູ້ປະມູນ, ຂ້າພະເຈົ້າຄິດວ່າເຮົາບໍ່ຄວນກຳນົດໃສ່ໃນກົດໝາຍໄດ້ບໍ່? ໃຫ້ເປັນລະບຽບສະເພາະ. ບັດເຮົາຢາກປ່ຽນແປງເດ້ຊັ້ນ, ການຂະຫຍາຍຕົວມັນຂຶ້ນກັບການຂະຫຍາຍຕົວຂອງເສດຖະກິດສັງຄົມຫັ້ນນະ, ມັນຄວນຈະແມ່ນລະບຽບຕ່າງຫາກ. ຄັນເຮົາກຳນົດແນວນີ້ ເຮົາຈະເຮັດໂຄງການນ້ອຍໆກໍບໍ່ໄດ້ເດ້ ຄັນບໍ່ຄົບຖ້ວນ. ຊົນນະບົດຫ່າງໄກສອກຫຼີກມັນບໍ່ຍືດຫຍຸ່ນ. ສະນັ້ນ ຂ້າພະເຈົ້າຄິດວ່າຄວນກຳນົດເປັນລະບຽບຕ່າງຫາກ. ກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຊົນລະປະທານ ປະກອບມີ 13 ພາກ, 8 ໝວດ, 86 ມາດຕາ. ໃນນີ້ປັບປຸງໃໝ່ 55 ມາດຕາ, ສ້າງໃໝ່ 29 ມາດຕາ ແລະ ຮັກສາໄວ້ຕາມເດີມສອງມາດຕາ. ຖ້າກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ ຈະໄດ້ເຮັດໃຫ້ມີຄວາມສອດຄ່ອງກັບກົດໝາຍ, ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ແລະ ສະພາບຕົວຈິງຂອງປະເທດ, ທັງສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ດີຂຶ້ນ, ເປັນບ່ອນອີງທາງດ້ານນິຕິກຳທີ່ເປັນລະບົບໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ພັດທະນາຊົນລະປະທານ ຕາມການແບ່ງຂັ້ນຄຸ້ມຄອງກິດຈະການຊົນລະປະທານ ແຕ່ສູນກາງລົງຮອດທ້ອງຖິ່ນ, ຮັບປະກັນຄວາມປອດໄພຂອງເຂື່ອນ ແລະ ອ່າງເກັບນ້ຳຊົນລະປະທານຫຼາຍຂຶ້ນກວ່າເກົ່າ ແລະ ອື່ນໆ. ກະຊວງຍຸຕິທຳໄດ້ມີການຈັດກອງປະຊຸມກ່ຽວກັບການປະຕິບັດຄຳຕັດສິນຂອງສານປະຈຳປີ 2024 ໂດຍພາຍໃຕ້ການເປັນປະທານຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ມີບັນດາຮອງລັດຖະມົນຕີ, ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຮອງກົມ, ບັນດາຄະນະກອງ, ຄະນະຂະແໜງປະຕິບັດຄຳຕັດສິນຂອງສານທົ່ວປະເທດເຂົ້າຮ່ວມ. ທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ໄດ້ຂຶ້ນຜ່ານບົດລາຍງານຕີລາຄາສະພາບການປະຕິບັດຄຳຕັດສິນຂອງສານວ່າ ໃນປີ 2024 ອົງການປະຕິບັດຄຳຕັດສິນຂອງສານໄດ້ຮັບຄຳຕັດສິນທັງໝົດ 9800 ກວ່າເລື່ອງ, ໃນນັ້ນຄະດີແພ່ງ 1400 ກວ່າເລື່ອງ, ອາຍາ 8300 ກວ່າເລື່ອງ, ຢາເສບຕິດ 5000 ກວ່າເລື່ອງ, ສາມາດປະຕິບັດສຳເລັດ ແລະ ປິດການປະຕິບັດ 200 ກວ່າເລື່ອງ, ຄະດີແພ່ງ 996 ເລື່ອງ, ອາຍາ 1200 ກວ່າເລື່ອງ, ຢາເສບຕິດ 674 ເລື່ອງ, ໂຈະການປະຕິບັດ 781 ເລື່ອງ, ຄະດີແພ່ງ 51 ເລື່ອງ, ອາຍາ 730 ເລື່ອງ, ຢາເສບຕິດ 346 ເລື່ອງ, ສົ່ງສຳນວນຄະດີໃຫ້ອົງການໄອຍະການ 86 ເລື່ອງ, ຄະດີແພ່ງ 62 ເລື່ອງ, ອາຍາ 24 ເລື່ອງ, ຢາເສບຕິດຫົກເລື່ອງ. ສຳລັບ 5 ເດືອນຕົ້ນປີ 2025 ໄດ້ຮັບຄຳຕັດສິນທັງໝົດ 3100 ກວ່າເລື່ອງ, ໃນນັ້ນຄະດີແພ່ງ 627 ເລື່ອງ, ອາຍາ 2500 ກວ່າເລື່ອງ, ຢາເສບຕິດ 1400 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 948 ເລື່ອງ, ຄະດີແພ່ງ 441 ເລື່ອງ, ອາຍາ 507 ເລື່ອງ, ຢາເສບຕິດ 290 ເລື່ອງ, ໂຈະການປະຕິບັດ 466 ເລື່ອງ, ຄະດີແພ່ງ 41 ເລື່ອງ, ອາຍາ 425 ເລື່ອງ, ຢາເສບຕິດ 288 ເລື່ອງ. ປັດຈຸບັນມີຄຳຕັດສິນທີ່ພວມປະຕິບັດທັງໝົດ 59,700 ກວ່າເລື່ອງ, ໃນນັ້ນຄະດີແພ່ງ 10,500 ກວ່າເລື່ອງ, ອາຍາ 49,200 ກວ່າເລື່ອງ, ຢາເສບຕິດ 27,700 ກວ່າເລື່ອງ. ແຍກສະຖິຕິໃຫ້ເຫັນນັບແຕ່ເດືອນພຶດສະພາ 2024 ຫາພຶດສະພາ 2025 ເຊິ່ງໄລຍະສ້າງຕັ້ງກອງ ແລະ ຫ້ອງການປະຕິບັດຄຳຕັດສິນສານໄດ້ 1 ປີ, ເຊິ່ງຫ້າກອງ ແລະ 11 ຫ້ອງ ໄດ້ຮັບຄຳຕັດສິນຂອງສານຈຳນວນ 5,900 ກວ່າເລື່ອງ, ມີຄະດີແພ່ງ 1,100 ກວ່າເລື່ອງ, ອາຍາ 4,700 ກວ່າເລື່ອງ, ຢາເສບຕິດ 2,600 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 1,200 ກວ່າເລື່ອງ, ຄະດີແພ່ງ 770 ເລື່ອງ, ອາຍາ 480 ເລື່ອງ, ຢາເສບຕິດ 236 ເລື່ອງ, ໂຈະການປະຕິບັດ 624 ເລື່ອງ. ໄດ້ຕິດຕາມອົງການປະຕິບັດຄຳຕັດສິນຂອງສານທ້ອງຖິ່ນ, ນຳເອົາຄຳຕັດສິນຂອງສານມາປະຕິບັດສຳເລັດ 2,200 ກວ່າເລື່ອງໃນປີ 2024 ແລະ 948 ເລື່ອງໃນ 5 ເດືອນຕົ້ນປີ 2025. ມອບເງິນໃຫ້ຄູ່ຄວາມທັງໝົດ 354 ຕື້ກວ່າກີບ, 87 ລ້ານກວ່າບາດ, 3 ລ້ານກວ່າໂດລາສະຫະລັດ, 96 ພັນຢວນ. ມອບເງິນອາກອນເຂົ້າງົບປະມານໃຫ້ລັດທັງໝົດ 3 ຕື້ກວ່າກີບ, 41,500 ບາດ. ມອບເງິນປັບໃໝອາຍາທົ່ວປະເທດທັງໝົດ 6 ຕື້ກວ່າກີບ. ມອບເງິນປັບໃໝຢາເສບຕິດທັງໝົດ 13 ຕື້ກວ່າກີບ. ໄດ້ກວດກາຂຶ້ນບັນຊີຊັບສິນທີ່ສານຕັດສິນຮີບ ຫຼື ໃຫ້ລັດຄຸ້ມຄອງ ມີທີ່ດິນ 14 ຕອນ, ເຮືອນແປດຫຼັງ, ບ້ານພັກສອງຫຼັງ, ລົດໃຫຍ່ 120 ຄັນ, ລົດຈັກ 1,319 ຄັນ, ເຮືອເຈັດລຳ, ລົດອີແຕນໜຶ່ງຄັນ, ຄຳ 28.8 ກຣາມ, ພັນທະບັດ 200 ລ້ານກີບ ແລະ ຊັບສິນອື່ນໆ. ຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມຄັ້ງທີ 7 ຂອງຕົນຂຶ້ນໃນວັນທີ 19 ມິຖຸນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ. ກອງປະຊຸມໂດຍການເປັນປະທານຂອງສະຫາຍ ວັນຕະລາ ລັກນຸດ ຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ສະຫາຍນາງ ອະລິຍະວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ບັນດາແຂກ ແລະ ສະມາຊິກສະຫະພັນກຳມະບານ. ສະຫາຍ ວັນຕຸລາ ຮັກນຸດ ໄດ້ຂຶ້ນສະເໜີຮ່າງບົດລາຍງານການເມືອງຂອງສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກຄັ້ງທີ 7 ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຂາດຕົກບົກຜ່ອງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງຕໍ່ໜ້າປີ 2025 ຫາປີ 2029 ສະແດງອອກໄດ້ເອົາໃຈໃສ່ວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ເອົາໃຈໃສ່ການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຂະບວນການກິລາ, ອະນາໄມ, ຫ້ອງການ ແລະ ປົກປັກຮັກສາຄວາມສະຫງົບໃນສຳນັກງານ. ສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ເປັນເຈົ້າການປຸກລະດົມ, ຊຸກຍູ້ບັນດາຮາກຖານກຳມະບານ, ນຳພາການຈັດຕັ້ງປະຕິບັດຂໍ້ແຂ່ງຂັນຕິດພັນກັບຂະບວນການຕ່າງໆເປັນຢ່າງດີ, ໂດຍສະເພາະຂະບວນການປະຕິບັດມາດຕະການສະກັດກັ້ນ, ປ້ອງກັນ, ຄວບຄຸມ ແລະ ແກ້ໄຂພະຍາດໂຄວິດ-19, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ຂະບວນການອື່ນໆ. ຄຽງຄູ່ກັນນັ້ນ ຍັງໄດ້ເອົາໃຈໃສ່ເຄື່ອນໄຫວເຮັດວຽກວິຊາສະເພາະຂອງກົມ, ຫ້ອງການ, ວາລະສານ, ໜັງສືພິມ, ມີຜົນສຳເລັດຕາມລະດັບຄາດໝາຍ, ໂດຍສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ແຜນພັດທະນາວຽກງານໂຄສະນາອົບຮົມຮອດປີ 2025 ຢ່າງເປັນຂະບວນຟົດຟື້ນ, ໄດ້ສ້າງ, ປັບປຸງ ແລະ ພິມຈຳໜ່າຍເອກະສານໃນຂົງເຂດວຽກງານການເມືອງ, ແນວຄິດ, ວຽກງານອົບຮົມ, ກໍຄືບັນດາເອກະສານກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ, ບັນດາມະຕິຄຳສັ່ງແຕ່ລະໄລຍະ, ພ້ອມທັງເປັນເຈົ້າການຜັນຂະຫຍາຍອອກຄຳແນະນຳ ແລະ ເອກະສານຕ່າງໆ ໃນການຈັດຕັ້ງປະຕິບັດໃຫ້ບັນດາອົງຄະນະພັກຂັ້ນຕ່າງໆ ຕາມພາລະບົດບາດ, ຕາມການມອບໝາຍຂອງຂັ້ນເທິງ, ປະສານສົມທົບກັບອົງການຈັດຕັ້ງຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນ, ຈັດຕັ້ງການໂຄສະນາ, ປາຖະກະຖາ, ຝຶກອົບຮົມ ແລະ ຕິດຕາມເກັບກຳສະພາບແນວຄິດ, ຫາງສຽງສັງຄົມ, ປັບປຸງ ແລະ ພັດທະນາວຽກງານຂໍ້ມູນຂ່າວສານ ເປັນຕົ້ນ ເວັບໄຊ, ລະບົບອີເລັກໂຕຣນິກຢ່າງກວ້າງຂວາງກວ່າເກົ່າ. ກອງປະຊຸມຄົບຄະນະຄັ້ງປະຖົມມະເລີກຂ ອງຄະນະບໍລິຫານງານສະຫະພັນກຳມະບານ ຄະນະຄູສະໜາມໂຮມສູນກາງພັກ ໄດ້ເປັນເອກະພາບເລືອກເອົາ ສະຫາຍ ວັນລາຕີ ຄຳວານວົງສາ ເປັນປະທານຄະນະບໍລິຫານງານ, ສະຫາຍ ພູວັນ ສຸວັນ ເປັນຮອງປະທານ, ສະຫາຍ ລິດສະໄໝ ເພັງສະຫວັນ ເປັນຮອງປະທານ ແລະ ເປັນປະທານກວດກາ, ສະຫາຍ ນາງ ຄຳພັດ ຄູນວິທອງ ເປັນຮອງປະທານກວດກາ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນບໍລິຈາກເລືອດໂລກ 2025 ນີ້, ທາງບໍລິສັດເບຍລາວໄດ້ສະໜັບສະໜູນກິດຈະກຳວັນບໍລິຈາກເລືອດໂລກ 2025 ທີ່ນະຄອນຫຼວງວຽງຈັນ ແລະ ແຂວງຈຳປາສັກ. ເນື່ອງໃນໂອກາດວັນບໍລິຈາກເລືອດໂລກ ພາຍໃຕ້ຄຳຂວັນ ໃຫ້ເລືອດໃຫ້ຄວາມຫວັງ ຮ່ວມໃຈກັນຊ່ວຍຊີວິດ, ບໍລິສັດເບຍລາວຈຳກັດ ໄດ້ສົ່ງເສີມວຽກງານສາທາລະນະສຸກຢ່າງຕໍ່ເນື່ອງ, ໂດຍໃຫ້ການສະໜັບສະໜູນບັນດາກິດຈະກຳຂອງການບໍລິຈາກເລືອດ ທັງໃນນະຄອນຫຼວງວຽງຈັນ ແລະ ແຂວງຈຳປາສັກ, ເຊິ່ງໄດ້ສະໜັບສະໜູນນ້ຳດື່ມຫົວເສືອ, ເຄື່ອງດື່ມສະຕິງ, ເຂົ້າໜົມ, ເຄື່ອງທີ່ລະນຶກ, ພ້ອມທັງຊຸກຍູ້ເຂົ້າໃນການຈັດກິດຈະກຳພາຍໃນງານ, ລວມມູນຄ່າທັງໝົດແມ່ນ 154,460,000 ກີບ. ຕາງໜ້າມອບໃນຄັ້ງນີ້ໂດຍແມ່ນທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ. ສຳລັບນະຄອນຫຼວງວຽງຈັນ, ຕາງໜ້າຮັບໂດຍແມ່ນທ່ານ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ແລະ ທາງແຂວງຈຳປາສັກ ຕາງໜ້າຮັບໂດຍແມ່ນທ່ານ ທິບພະໄກສອນ ພູທິໄຈ ຫົວໜ້າອົງການກາແດງລາວປະຈຳແຂວງຈຳປາສັກ. ເພື່ອເປັນການປະກອບສ່ວນຮ່ວມກັບທາງບໍລິສັດເບຍລາວ, ຈຶ່ງໄດ້ມີການຮ່ວມກັບທາງບັນດານ້ອງໆອາສາສະໝັກໃນໂຄງການຫົວເສືອອາສາ ໃນການຈັດກິດຈະກຳ ແລະ ແຈກເຄື່ອງທີ່ລະນຶກໃຫ້ກັບຜູ້ທີ່ມາບໍລິຈາກເລືອດພາຍໃນງານດັ່ງກ່າວນີ້ທັງສອງສະຖານທີ່. ນອກຈາກນີ້, ທາງບໍລິສັດເອງກໍຍັງໄດ້ສົ່ງເສີມໃຫ້ພະນັກງານໄດ້ມີສ່ວນຮ່ວມໃນການບໍລິຈາກເລືອດ, ເຊິ່ງໄດ້ຮັບຜົນຕອບຮັບທີ່ໜ້າພາກພູມໃຈ, ສາມາດສະສົມເລືອດໄດ້ທັງໝົດແມ່ນ 372 ຖົງ. ກິດຈະກຳໃນຄັ້ງນີ້ຖືວ່າເປັນສ່ວນໜຶ່ງໃນຄວາມມຸ່ງໝັ້ນທີ່ມີມາຢ່າງຕໍ່ເນື່ອງເປັນເວລາຫຼາຍກວ່າ 12 ປີ, ໂດຍບໍລິສັດເບຍລາວໄດ້ໃຫ້ການສະໜັບສະໜູນກິດຈະກຳການບໍລິຈາກເລືອດທົ່ວປະເທດ ນັບຕັ້ງແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ, ລວມມູນຄ່າທັງໝົດແມ່ນຫຼາຍກວ່າ 2 ຕື້ກີບ. ພວກເຮົາພູມໃຈທີ່ໄດ້ເປັນສ່ວນໜຶ່ງໃນການປະກອບສ່ວນຊ່ວຍເຫຼືອສັງຄົມ, ເຊິ່ງວ່າພວກເຮົານີ້ໄດ້ມີການສະສົມເລືອດໄດ້ຫຼາຍ, ແຕ່ວ່າຄວາມຕ້ອງການຂອງເລືອດນັ້ນແມ່ນຍັງບໍ່ທັນພຽງພໍ, ບໍ່ມີໂຮງງານ ຫຼື ເຄື່ອງຈັກໃດທີ່ສາມາດຜະລິດເລືອດໄດ້. ສະນັ້ນຈຶ່ງຂໍເຊີນຊວນໃຫ້ທຸກພາກສ່ວນ, ທຸກຊັ້ນຄົນໃນສັງຄົມຈົ່ງໄດ້ປະກອບສ່ວນຢ່າງເປັນຂະບວນການຢ່າງຕໍ່ເນື່ອງ ເພື່ອເປັນການຮ່ວມໃຈກັນບໍລິຈາກເລືອດ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງປະເທດທີ່ມີຄວາມສະຫງົບສູງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຮົາຖືວ່າເປັນປະເທດໜຶ່ງທີ່ຕິດໃນອັນດັບທີ 5 ຂອງອາຊຽນ ແລະ ກໍເປັນໜຶ່ງໃນ 50 ປະເທດຕົ້ນໆຂອງໂລກ, ຈາກທັງໝົດແມ່ນ 163 ປະເທດໃນທົ່ວໂລກ. ທ່ານຜູ້ຊົມ, ອີງຕາມບົດລາຍງານດັດຊະນີສັນຕິພາບໂລກປີ 2024 ໂດຍສະຖາບັນເສດຖະສາດ ແລະ ສັນຕິພາບ IEP ໄດ້ເປີດເຜີຍວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄອງອັນດັບທີ 49 ຈາກທັງໝົດ 163 ປະເທດໃນທົ່ວໂລກ ດ້ວຍຄະແນນ 1,861 ຖືເປັນໜຶ່ງໃນປະເທດທີ່ມີຄວາມສະຫງົບສູງໃນລະດັບພູມິພາກ. ເມື່ອທຽບກັບບັນດາປະເທດສະມາຊິກອາຊຽນ ພົບວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນຄອງອັນດັບທີ 5 ຂອງອາຊຽນ, ຮອງຈາກປະເທດສິງກະໂປ ເຊິ່ງຢູ່ໃນອັນດັບທີ 1 ຂອງອາຊຽນ ແລະ ອັນດັບທີ 5 ຂອງໂລກ, ປະເທດມາເລເຊຍ ອັນດັບທີ 10 ຂອງໂລກ, ສາທາລະນະລັດສັງຄົມນິຍົມຫວຽດນາມ ອັນດັບທີ 41 ຂອງໂລກ, ປະເທດອິນໂດເນເຊຍ ອັນດັບທີ 48 ຂອງໂລກ, ຕາມມາດ້ວຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອັນດັບທີ 49 ຂອງໂລກ. ໃນຂະນະທີ່ປະເທດໄທແມ່ນຢູ່ໃນອັນດັບທີ 76 ຂອງໂລກ, ປະເທດກຳປູເຈຍ 146 ແລະ ປະເທດມຽນມາ 148 ເຊິ່ງຢູ່ໃນອັນດັບທີ່ສູງກວ່າ. ການຈັດອັນດັບດັ່ງກ່າວແມ່ນພິຈາລະນາຕາມປັດໄຈສາມຢ່າງຄື ລະດັບຄວາມປອດໄພໃນສັງຄົມ, ຄວາມຂັດແຍ່ງພາຍໃນ ແລະ ຕ່າງປະເທດ, ລະດັບທາງການທະຫານ, ເຊິ່ງຄະແນນຍິ່ງຕ່ຳ ຍິ່ງສະແດງເຖິງຄວາມສະຫງົບໃນປະເທດນັ້ນໆ. ສະມາຊິກສະພາປະຊາຊົນແຂວງອຸດົມໄຊ ໄດ້ຊຸກຍູ້ການລ້ຽງສັດຢູ່ທີ່ເມືອງໄຊ ແຂວງອຸດົມໄຊ. ສະມາຊິກສະພາປະຊາຊົນແຂວງອຸດົມໄຊ ໄດ້ຮ່ວມກັບທາງພະແນກກະສິກຳ ແລະ ປ່າໄມ້ ພ້ອມທັງຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ລົງໄປເຄື່ອນໄຫວຊຸກຍູ້ສົ່ງເສີມການຜະລິດ, ໂດຍສະເພາະກໍແມ່ນການລ້ຽງສັດພາຍໃນເມືອງໄຊ ມາໃນມື້ວັນທີ 19 ມິຖຸນາ 2025 ນີ້ ເພື່ອເປັນການສ້າງຂະບວນການ ແລະ ຜົນງານກຳລັບຮັບຕ້ອນກອງປະຊຸມໃຫຍ່ຂອງແຂວງ ແລະ ກອງປະຊຸມສະພາປະຊາຊົນແຂວງທີ່ຈະໄຂຂຶ້ນໃນຕໍ່ໜ້ານີ້, ໂດຍມີທ່ານ ສີພອນ ອິນຕະວົງ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຫຼາ, ທ່ານ ສີວິໄສ ບຸນສະຫວັດ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ພ້ອມດ້ວຍຫົວໜ້າຂະແໜງລ້ຽງສັດ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ການເຄື່ອນໄຫວໃນຄັ້ງນີ້ແມ່ນໜຶ່ງໃນພາລະບົດບາດຂອງພະແນກກະສິກຳ ແລະ ປ່າໄມ້ຂອງແຂວງ ໃນນາມເປັນອະນຸກຳມະການຂະບວນການສຶກສາອົບຮົມການເມືອງແນວຄິດ, ເຊິ່ງມີໜ້າທີ່ຮັບຜິດຊອບໃນການຊຸກຍູ້ສົ່ງເສີມການຜະລິດ ເພື່ອຄ້ຳປະກັນສະບຽງອາຫານໃຫ້ນັບມື້ນັບມີຄວາມໝັ້ນຄົງ, ທັງຜະລິດເປັນສິນຄ້າເພື່ອສົ່ງອອກ ແລະ ທົດແທນການນຳເຂົ້າ. ໃນການລົງພື້ນທີ່ຄັ້ງນີ້, ທາງຄະນະດັ່ງກ່າວກໍໄດ້ລົງໄປຢ້ຽມຢາມຟາມລ້ຽງໝູ ສອນນິພົນຟາມ ຢູ່ທີ່ບ້ານຊາງເໜືອ, ບ້ານຫ້ວຍຊາງເໜືອ ເພື່ອເປັນການຮັບຟັງກ່ຽວກັບການລາຍງານເຖິງສະພາບການດຳເນີນກິດຈະການ, ການໃຫ້ກຳລັງໃຈ, ລວມໄປເຖິງຄຳແນະນຳທາງດ້ານວິຊາການ ເພື່ອຂະຫຍາຍການຜະລິດໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ລົງຕິດຕາມຄວາມຄືບໜ້າໂຄງການກໍ່ສ້າງຟາມໄກ່ພັນໄຂ່ ເຊິ່ງຕັ້ງຢູ່ບ້ານກັດ. ທັງນີ້ກໍເພື່ອເປັນການປະກອບສ່ວນເຂົ້າໃນການສະໜອງໄກ່ໄຂ່ໃຫ້ມີຄວາມພຽງພໍກັບຄວາມຕ້ອງການຂອງຕະຫຼາດ. ການລົງໄປຊຸກຍູ້ສົ່ງເສີມໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງທາງພາກສ່ວນທີ່ກ່ຽວຂ້ອງໃນການພັດທະນາການຜະລິດກະສິກຳໃຫ້ກາຍເປັນສິນຄ້າ, ສ້າງວຽກເຮັດງານທຳ, ລວມໄປເຖິງສ້າງລາຍຮັບທີ່ໝັ້ນຄົງໃຫ້ແກ່ປະຊາຊົນ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງຜົນງານກຳລັບຮັບຕ້ອນກອງປະຊຸມໃຫຍ່ທັງສອງລະດັບຂອງທາງແຂວງທີ່ຈະມາເຖິງນີ້. ໄປຕໍ່ທີ່ພິທີໂຮມຊຸມນຸມປະກາດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ທີ່ແຂວງຈຳປາສັກ. ໃນພິທີ ທ່ານ ຄຳປະຈັກ ແກ້ວພູວົງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນແຂວງ ໄດ້ຜ່ານບົດລາຍງານຄວາມຄືບໜ້າ ແລະ ຜົນສຳເລັດໃນການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນແຂວງ, ໂດຍຍົກໃຫ້ເຫັນຂັ້ນຕອນການສຳຫຼວດ ແລະ ຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາ, ເຊິ່ງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໃນປີ 2025 ເຊິ່ງມີຄວາມແຕກຕ່າງຈາກການສຳຫຼວດຄັ້ງທີ່ຜ່ານມາ, ເນື່ອງຈາກວ່າຈະໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະການກຳນົດເຂດການສຳຫຼວດທີ່ນຳໃຊ້ແຜນທີ່ພາບຖ່າຍດາວທຽມ ແລະ ການເກັບກຳຂໍ້ມູນແມ່ນນຳໃຊ້ແບບສອບຖາມ ແລະ ແທັບເລັດ ເຂົ້າໃນການເກັບກຳຂໍ້ມູນຕາມເງື່ອນໄຂຄວາມເປັນຈິງ. ການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ ໄດ້ກຳນົດວິທີການຢູ່ຫົກຂັ້ນຕອນ ຄື ຂັ້ນຕອນການກະກຽມ, ການເກັບກຳຂໍ້ມູນພາກສະໜາມ, ການກວດແກ້ ແລະ ການປຸງແຕ່ງຂໍ້ມູນ, ການວິໄຈ ແລະ ການຂຽນບົດລາຍງານ, ການຈັດພິມ ແລະ ການເຜີຍແຜ່, ສະຫຼຸບປະເມີນ ແລະ ການຖອດຖອນບົດຮຽນ. ຜ່ານມາໄດ້ສຳເລັດການຈັດຕັ້ງປະຕິບັດຊີ້ນຳຂັ້ນແຂວງ, ຫົວໜ້າຄະນະຊີ້ນຳຂັ້ນນະຄອນ ແລະ ເກົ້າເມືອງ, ພ້ອມທັງສຳເລັດສ້າງຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງນະຄອນປາກເຊ ແລະ ເກົ້າເມືອງ ເພື່ອບໍລິຫານ ແລະ ຄຸ້ມຄອງການຈັດຕັ້ງປະຕິບັດການສຳຫຼວດ. ມາຮອດປັດຈຸບັນ, ແຂວງໄດ້ສຳເລັດກອງປະຊຸມຄະນະຊີ້ນຳຂັ້ນແຂວງຄັ້ງທີ 1. ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ໄດ້ກ່າວປາໄສວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ສຸດທີ່ມີຄວາມສຳຄັນ ເພາະເປັນແຫຼ່ງຂໍ້ມູນສະຖິຕິເພື່ອຢັ້ງຢືນການບັນລຸເປົ້າໝາຍແຫ່ງການພັດທະນາແບບຍືນຍົງ ແລະ ມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ສຶກສາ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນ ກໍຄືອະນາຄົດ, ເພາະມັນພົວພັນເຊິ່ງກັນແລະກັນຢ່າງສະໜິດແໜ້ນກັບຄຸນລັກສະນະຂອງພົນລະເມືອງ ເຊັ່ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການເຄື່ອນຍ້າຍ, ການເຂົ້າເຖິງການບໍລິການດ້ານການສຶກສາ, ສາທາລະນະສຸກ, ຄຸນນະພາບຂອງທີ່ຢູ່ອາໄສ, ເຊິ່ງເງື່ອນໄຂເຫຼົ່ານີ້ລ້ວນແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງຂອງໂຄງປະກອບພົນລະເມືອງ, ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ. ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ ກໍບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ, ການສ້າງເງື່ອນໄຂ, ການສະໜອງການບໍລິການໂຄງລ່າງພື້ນຖານຂອງລັດຖະບານໄດ້ຢ່າງມີປະສິດທິຜົນ. ຍ້ອນເຫັນໄດ້ຄວາມສຳຄັນດັ່ງກ່າວ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມວ່າສະເພາະແມ່ນອົງການປົກຄອງແຂວງຈຳປາສັກ ຈຶ່ງໄດ້ຕັດສິນໃຈອະນຸມັດງົບປະມານຂອງແຂວງຈຳນວນໜຶ່ງ ເພື່ອສົມທົບເຂົ້າໃນການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງນີ້, ເຊິ່ງແມ່ນວ່າຈະມີຄວາມຫຍຸ້ງຍາກ ແລະ ມີສິ່ງທ້າທາຍຫຼາຍປະການກໍຕາມ, ເພື່ອເຮັດໃຫ້ການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງປະເທດເຮົາ ໄດ້ຮັບການດຳເນີນໄປຢ່າງເປັນຂະບວນການຟົດຟື້ນ, ທັງໄດ້ຮັບຄຸນນະພາບ ແລະ ຕອບສະໜອງຂໍ້ມູນໃຫ້ທັນກັບການກຳນົດໝາຍ. ຂໍຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນບັນດາເຜົ່າທີ່ຢູ່ພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ຊາວຕ່າງດ້າວ ແລະ ຊາວຕ່າງປະເທດທີ່ອາໄສຢູ່ ສປປ ລາວ, ເວົ້າລວມວ່າສະເພາະທີ່ອາໄສຢູ່ແຂວງຈຳປາສັກ ໃນໄລຍະດຳເນີນການສຳຫຼວດພົນລະເມືອງ, ຈົ່ງໃຫ້ການສະໜັບສະໜູນໃນການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດໃນຄັ້ງນີ້. ພ້ອມນີ້ສະເໜີໃຫ້ບັນດາທ່ານຄະນະຊີ້ນຳຂັ້ນແຂວງ, ຂັ້ນເມືອງ ແລະ ອົງການປົກຄອງທຸກຂັ້ນ ຈົ່ງເອົາໃຈໃສ່ນຳພາຊີ້ນຳໃຫ້ຄວາມສະດວກ ແລະ ປະສານສົມທົບຢ່າງໃກ້ຊິດກັບກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ເພື່ອໃຫ້ການປະກອບສ່ວນສ້າງເງື່ອນໄຂທີ່ອຳນວຍ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນດຳເນີນການສຳຫຼວດພົນລະເມືອງໃນຄັ້ງນີ້ໃຫ້ປະສົບຜົນສຳເລັດ. ຄະນະກຳມະການຄຸ້ມຄອງໄພພິບັດຂອງເມືອງຊະນະສົມບູນ ແຂວງຈຳປາສັກ ໄດ້ລົງໄປຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ກັບປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມໃນໄລຍະທີ່ຜ່ານມາ. ໃນນັ້ນປະກອບມີນ້ຳດື່ມ 100 ແພັກເກັດ ແລະ ໝີ່ 18 ແກັດ ລວມມູນຄ່າ 6 ລ້ານກີບ ໄປມອບໃຫ້ແກ່ອົງການປົກຄອງບ້ານ, ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມສອງບ້ານສີ່ຄຸ້ມ ທີ່ອາໄສຢູ່ລຽບຕາມແມ່ນ້ຳເຊໂດນ ເຂດເມືອງຊະນະສົມບູນ ແຂວງຈຳປາສັກ ຄື ບ້ານພັດທະນາຄີລີ ປະກອບມີສອງຄຸ້ມທີ່ຂຶ້ນກັບ ຄື ຄຸ້ມຄີລີ ເຊິ່ງໄດ້ຮັບຜົນກະທົບເສັ້ນທາງເຂົ້າອອກບ້ານຖືກນ້ຳຖ້ວມຄວາມຍາວ 1,300 ແມັດ, ລົດປະເພດຕ່າງໆບໍ່ສາມາດໄປມາໄດ້, ຈຳເປັນຕ້ອງນຳໃຊ້ເຮືອເປັນພາຫະນະໃນການຂົນສົ່ງ, ສ່ວນສັດລ້ຽງຈຳນວນໜຶ່ງຂອງປະຊາຊົນກໍໄດ້ເຄື່ອນຍ້າຍໄປຢູ່ຈຸດທີ່ປອດໄພ. ສ່ວນຄຸ້ມຄຳຢາດ ໄດ້ຮັບຜົນກະທົບເຮືອນປະຊາຊົນຖືກນ້ຳຖ້ວມ 50 ຫຼັງຄາ, ລະດັບນ້ຳທີ່ໄຫຼເຂົ້າກະລາງເຮືອນສູງປະມານ 20 ຊັງຕີແມັດ. ຜົນຜະລິດໂດຍສະເພາະຄອບຄົວປະຊາຊົນທີ່ຕົກກ້າກຽມໃສ່ປັກດຳເຂົ້ານາປີ ໄດ້ຮັບຜົນກະທົບ 55 ຄອບຄົວ, ນຳໃຊ້ແນວພັນເຂົ້າປູກ 5,000 ກິໂລ, ສ່ວນສັດລ້ຽງ ແລະ ເຄື່ອງໃຊ້ທີ່ສຳຄັນຂອງປະຊາຊົນແມ່ນໄດ້ເຄື່ອນຍ້າຍໄປຢູ່ເຂດປອດໄພ ແລະ ຢູ່ບ້ານພັດທະນານາຂາມ ຄຸ້ມນາຂາມ ເສັ້ນທາງເຂົ້າອອກບ້ານແມ່ນຍັງສາມາດໄປມາໄດ້, ສ່ວນຢູ່ຄຸ້ມຕ່າງຫຼາງ ເຮືອນປະຊາຊົນຖືກນ້ຳຖ້ວມ 57 ຫຼັງຄາ, ລະດັບນ້ຳໄຫຼເຂົ້າກະລາງເຮືອນສູງປະມານ 30 ຊັງຕີແມັດ. ເນື້ອທີ່ການຜະລິດນາຫວ່ານເສຍຫາຍ 81 ເຮັກຕາ, ນຳໃຊ້ແນວພັນເຂົ້າ 8,400 ກິໂລ ແລະ ສັດລ້ຽງພ້ອມດ້ວຍວັດຖຸເຄື່ອງໃຊ້ຕ່າງໆ ແມ່ນໄດ້ເຄື່ອນຂຶ້ນຢູ່ທີ່ສູງ. ປັດຈຸບັນລະດັບນ້ຳເຊໂດນຢູ່ຈຸດວັດແທກບ້ານຄີລີ ເວລາ 13 ໂມງ 00 ນາທີ ໃນວັນທີ 15 ມິຖຸນາ 2025 ວັດແທກໄດ້ 11 ແມັດຈຸດ 25 ຊັງຕີແມັດ. ໂອກາດເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມຢູ່ສອງບ້ານດັ່ງກ່າວ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ກໍໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມທັງຮຽກຮ້ອງໃຫ້ຄະນະພັກອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ເຕົ້າໂຮມຄວາມສາມັກຄີໃຫ້ເປັນຈິດໜຶ່ງໃຈດຽວ ເພື່ອຊ່ວຍເຫຼືອເຊິ່ງກັນແລະກັນໃນການຟື້ນຟູລະບົບພື້ນຖານໂຄງລ່າງ ແລະ ບ້ານເຮືອນຂອງປະຊາຊົນໃຫ້ກັບຄືນສູ່ສະພາບປົກກະຕິ ແລະ ມີສະຕິເຝົ້າລະວັງຕິດຕາມຂ່າວພະຍາກອນອາກາດແຕ່ລະໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອກຽມຄວາມພ້ອມຮັບມືກັບເຫດການໄພພິບັດຕ່າງໆ ທີ່ອາດຈະເກີດຂຶ້ນໃນຕໍ່ໜ້າ, ໂດຍຖືເອົາເຫດການໄພພິບັດນ້ຳຖ້ວມໃນປີ 2019 ທີ່ໄດ້ສ້າງຜົນເສຍຫາຍຢ່າງໜັກໜ່ວງໃຫ້ແກ່ປະຊາຊົນມາເປັນບົດຮຽນ. ພ້ອມນີ້, ທ່ານເລຂາພັກເມືອງກໍເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ເກັບກຳຂໍ້ມູນຜົນເສຍຫາຍ ແລະ ຄວາມຕ້ອງການພາກສະເໜີຂອງແຕ່ລະບ້ານທີ່ໄດ້ຮັບຜົນກະທົບຢ່າງລະອຽດ ເພື່ອສະເໜີຂໍການຊ່ວຍເຫຼືອຂັ້ນເທິງຕາມຂັ້ນຕອນ. ແຂວງເຊກອງໄດ້ປາຖະກະຖາວັນສາທາລະນະສຸກຄົບຮອບ 60 ປີ ແລະ ວັນບໍລິຈາກເລືອດໂລກຄົບຮອບ 21 ປີ. ທ່ານ ດຣ. ບົວໄລ ເກດຈັນ ຫົວໜ້າພະແນກສາທາລະນະສຸກແຂວງ ໃຫ້ກຽດຂຶ້ນຜ່ານມູນເຊື້ອ ປະຫວັດຄວາມເປັນມາຂອງວັນແພດລາວ. ໃນພິທີຄັ້ງນີ້ ເຊິ່ງໄດ້ຍົກໃຫ້ເຫັນວ່າ ວັນແພດລາວກຳເນີດຂຶ້ນໂດຍຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການແພດລາວໃນແຕ່ລະໄລຍະຄື ໃນປີ 1963 ສະໜາມຮົບຕໍ່ສູ້ກູ້ຊາດ ຕ້ານພວກລ່າເມືອງຂຶ້ນແບບໃໝ່ ໄດ້ເປີດກວ້າງອອກທົ່ວປະເທດ, ເຂດປົດປ່ອຍນັບມື້ນັບຂະຫຍາຍຕົວ. ແພດໝໍລາວກໍໄດ້ເຮັດໜ້າທີ່ໃນການຮັກສາ ແລະ ປິ່ນປົວສຸຂະພາບໃຫ້ແກ່ພະນັກງານນັກຮົບຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ. ຕໍ່ມາ ສູນກາງພັກໄດ້ມີນະໂຍບາຍສ້າງເຂດປົດປ່ອຍໃຫ້ເປັນລັດໜຶ່ງ ໃນວັນທີ 18 ມິຖຸນາ 1965 ໄດ້ຕົກລົງແຍກຂະແໜງການສາທາລະນະສຸກອອກຈາກເສນາຮັກ ເປັນສອງຂະແໜງການຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກເພື່ອຮັບໃຊ້ພົນລະເຮືອນ. ດ້ວຍຄວາມຮຽກຮ້ອງຕ້ອງການໃຫ້ມີພະນັກງານແພດໝໍເພີ່ມຂຶ້ນ ເພື່ອຕອບສະໜອງເຈດຕະນາລົມຂອງປະທານໄກສອນ ພົມວິຫານ ທີ່ໄດ້ກ່າວໃນຕອນທ້າຍຂອງກອງປະຊຸມສາທາລະນະສຸກທົ່ວປະເທດຄັ້ງທີ 2 ໃນວັນທີ 11 ມິຖຸນາ 1987 ເຊິ່ງຕໍ່ມາກະຊວງສາທາລະນະສຸກໄດ້ຕົກລົງນຳສະເໜີສະພາແຫ່ງຊາດ ແລະ ຮັບຮອງເອົາວັນທີ 18 ມິຖຸນາ ເປັນວັນແພດລາວ. ເຊິ່ງວັນແພດລາວກໍແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວ ໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ພັດທະນາປະເທດຊາດ ເພື່ອປຸກລະດົມມວນຊົນໃຫ້ເຫັນຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການປ້ອງກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນເອງ, ຄອບຄົວ ແລະ ສັງຄົມ. ຂະນະດຽວກັນ, ທ່ານ ດຣ. ຄຳໄລ ສັນຕິພູມ ອະດີດຫົວໜ້າພະແນກສາທາລະນະສຸກແຂວງເຊກອງ ໄດ້ສະແດງຄວາມຮູ້ສຶກໃນພິທີສະເຫຼີມສະຫຼອງຄັ້ງນີ້ວ່າ ໃນວາລະສະເຫຼີມສະຫຼອງຄົບຮອບວັນແພດລາວຄົບຮອບ 60 ປີ, ຂ້າພະເຈົ້າໃນນາມຫົວໜ້າພະແນກສາທາລະນະສຸກແຂວງໃນອະດີດ ກໍຄືຂໍສະແດງຄວາມຮູ້ບຸນຄຸນພາກລັດ ແລະ ທີ່ຊີ້ນຳນຳພາ ແລະ ກະໂດຍສະເພາະເຮັດໃຫ້ວຽກງານສາທາລະນະສຸກຂອງເຮົາໄດ້ເຕີບໃຫຍ່ຂະຫຍາຍຕົວຈົນຮອດປັດຈຸບັນ ຖືວ່າມີການຂະຫຍາຍຕົວ ມີຄວາມເຂັ້ມແຂງ ແລະ ພາຍໃຕ້ເງື່ອນໄຂຕ່າງໆ ຈຶ່ງເຮັດໃຫ້ວຽກງານສາທາລະນະສຸກນີ້ໄດ້ລົງສູ່ຮາກຖານ ແລະ ມີການພັດທະນາເຕີບໃຫຍ່ຂະຫຍາຍຕົວ ຈົນມາຮອດປັດຈຸບັນນີ້ ກໍເຫັນໄດ້ວ່າວຽກງານສາທາລະນະສຸກນີ້ກໍເປັນໜຶ່ງໃນວຽກງານທີ່ຕິດພັນກັບການຊີ້ນຳນຳພາຂອງພາກລັດ ແຕ່ວ່າກໍໄດ້ຮັບໃຊ້ໜ້າທີ່ປະຊາຊົນຈົນສຸດຄວາມສາມາດນັ້ນແຫຼະ. ແຕ່ວ່າຈະເຮັດແນວໃດເພື່ອໃຫ້ພະນັກງານແພດໝໍເຮົາໃນປັດຈຸບັນໄດ້ສືບຕໍ່ບົດຮຽນ ແລະ ຮູ້ບຸນຄຸນກ່ຽວກັບການປະຕິວັດ ຂໍຮຽກຮ້ອງໃຫ້ບັນດາແພດໝໍເຮົາທີ່ກຳລັງສືບຕໍ່ປັດຈຸບັນນີ້ ກໍຈົ່ງໄດ້ເອົາໃຈໃສ່ເບິ່ງແຍງສຸຂະພາບຂອງປະຊາຊົນບັນດາເຜົ່ານີ້ແຫຼະ ໃຫ້ມັນດີກວ່າເກົ່າ ໂດຍສະເພາະໃນການກັນພະຍາດ, ສົ່ງເສີມສຸຂະພາບ ແລະ ການປິ່ນປົວ ຖືເປັນວຽກງານທີ່ສຳຄັນ ເພາະວ່າເຮັດແນວໃດໃຫ້ປະຊາຊົນໄດ້ຮັບຜົນປະໂຫຍດສູງສຸດໃນການເບິ່ງແຍງດູແລສຸຂະພາບ ເພາະວຽກງານສັງຄົມຈະຢູ່ໄດ້ກໍແມ່ນເມື່ອວ່າສັງຄົມຫັ້ນມັນມີສຸຂະພາບທີ່ດີ, ສຸຂະພາບທີ່ແຂງແຮງ ຈັ່ງຕິດພັນກັບການພັດທະນາວຽກງານອື່ນໆ ຄຽງຄູ່ກັນໄປ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງມາຍັງພະນັກງານແພດໝໍເອົາໃຈໃສ່ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງແພດລາວ, ແພດປະຕິວັດໃຫ້ມີຄວາມເຂັ້ມແຂງ, ໂດຍສະເພາະແມ່ນຢູ່ຮາກຖານທ້ອງຖິ່ນໃຫ້ດີຂຶ້ນເປັນກ້າວໆ. ໃນພິທີຄັ້ງນີ້ກໍໄດ້ມີການສັກຢາກັນໄຂ້ຫວັດໃຫຍ່ ແລະ ຮັບບໍລິຈາກເລືອດນຳອີກ. ໄດ້ມີກອງປະຊຸມສະຫຼຸບໂຄງການປັບປຸງຄຸນນະພາບ ແລະ ການເຂົ້າເຖິງການພັດທະນາຊຸມຊົນສຸຂະພາບຂອງແມ່ ແລະ ເດັກ ຂອງທາງອົງການກອຍກ້າ ປະຈຳປີ 2024 ຢູ່ທີ່ແຂວງຫຼວງພະບາງ. ໂດຍການເປັນປະທານຂອງທ່ານ ຫຸມພັນ ຈີລະສັກ ຮອງຫົວໜ້າພະແນກສາທາລະນະສຸກແຂວງຫຼວງພະບາງ, ມີທ່ານນາງ ຈີ ຮີລີ ຫົວໜ້າໂຄງການກອຍກ້າປະຈຳແຂວງຫຼວງພະບາງ, ມີຕາງໜ້າຜູ້ປະສານງານໂຄງການກອຍກ້າຈາກສູນກາງ, ພ້ອມດ້ວຍຜູ້ປະສານງານໂຄງການປະຈຳແຂວງ ແລະ ບັນດາເມືອງເປົ້າໝາຍຂອງໂຄງການເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອລາຍງານຜົນການຈັດຕັ້ງປະຕິບັດ, ຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ສະເໜີໃນການປະຕິບັດກິດຈະກຳກ່ຽວກັບວຽກງານກັບແມ່ ແລະ ເດັກ ແລະ ກິດຈະກຳທີ່ກ່ຽວຂ້ອງທີ່ຜ່ານມາ, ພ້ອມທັງສັງລວມງົບປະມານທີ່ໄດ້ຮັບປີ 2022 ຫາ 2024 ຂັ້ນແຂວງ ແລະ ເພື່ອໃຫ້ແຕ່ລະເມືອງໄດ້ທົບທວນ, ຖອດຖອນບົດຮຽນກ່ຽວກັບກິດຈະກຳທີ່ໄດ້ຈັດຕັ້ງປະຕິບັດຜ່ານມາຂອງໂຄງການໃນຫົກເມືອງເປົ້າໝາຍ. ທ່ານ ດຣ. ສະຫຼັກຈິດ ທິດາວັນ ຜູ້ປະສານງານໂຄງການກວຍກາຂັ້ນແຂວງ ໃຫ້ຮູ້ວ່າ ໂຄງການກວຍກາໄດ້ສະໜັບສະໜູນງົບປະມານແຕ່ປີ 2022 ຫາ 2024 ໃນມູນຄ່າ 12 ຕື້ກວ່າກີບ ເພື່ອມາຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການ ມີທັງໝົດເຈັດກິດຈະກຳໃຫຍ່ ໂດຍມີຫ້າເມືອງເປົ້າໝາຍຄື ເມືອງພູຄູນ ມີຫ້າສຸກສາລາ ມີ 42 ບ້ານ, ເມືອງຊຽງເງິນ ເຈັດສຸກສາລາ ມີ 49 ບ້ານ, ເມືອງຈອມເພັດ ເກົ້າສຸກສາລາ ມີ 69 ບ້ານ, ເມືອງໂພນໄຊ ເກົ້າສຸກສາລາ 57 ບ້ານ, ເມືອງນ້ຳບາກ ເຈັດສຸກສາລາ ມີ 86 ບ້ານ, ລວມທັງໝົດ 303 ບ້ານ ແລະ 37 ໂຮງໝໍນ້ອຍ. ກິດຈະກຳຫຼັກແມ່ນການປັບປຸງຄຸນນະພາບຊີວິດການເປັນຢູ່ຂອງແມ່ຍິງ ແລະ ເດັກນ້ອຍ ແລະ ການເຂົ້າເຖິງການພັດທະນາຊຸມຊົນຂອງສຸຂະພາບແມ່ ແລະ ເດັກ ປະກອບມີ ການສົ່ງເສີມສຸຂະພາບຈະເລີນພັນ ແລະ ໄວໜຸ່ມ, ສົ່ງເສີມ ແລະ ເບິ່ງແຍງສຸຂະພາບແມ່, ສ້າງຄວາມສາມາດໃນການດູແລເດັກດີ, ການດູແລເດັກເຈັບ, ປະເມີນສຸຂະພາບຊຸມຊົນ ແລະ ຄຸ້ມຄອງບໍລິຫານ. ຈາກນັ້ນ, ຜູ້ປະສານງານໂຄງການປະຈຳຢູ່ບັນດາເມືອງເປົ້າໝາຍ ກໍໄດ້ຜັດປ່ຽນກັນລາຍງານຜົນການຈັດຕັ້ງປະຕິບັດວຽກງານຂອງໂຄງການຢູ່ຂັ້ນເມືອງຕື່ມອີກ. ພ້ອມດຽວກັນນີ້ຍັງໄດ້ຮັບຟັງຄຳເຫັນຊີ້ນຳຈາກທ່ານ ດຣ. ຫຸມພັນ ຈີລະສັກ ຮອງຫົວໜ້າພະແນກສາທາລະນະສຸກແຂວງ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານຂອງໂຄງການໃນຕໍ່ໜ້າຕື່ມອີກ. ບັນດາສື່ມວນຊົນແຂວງພາກເໜືອໄດ້ເຂົ້າຮ່ວມຮັບຟັງການເຜີຍແຜ່ກົດໝາຍວ່າດ້ວຍສື່ມວນຊົນສະບັບປັບປຸງຢູ່ທີ່ແຂວງຫຼວງພະບາງ. ໂດຍການເປັນປະທານຂອງທ່ານ ສາຍພົນ ສຸກກະເສີມ ຮອງເລຂາພັກເມືອງ ຮັກສາການເຈົ້າເມືອງປາກອູ ປະທານຄະນະກຳມະການຄຸ້ມຄອງໄພພິບັດ, ມີບັນດາທ່ານຄະນະປະຈຳ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ກອງບັນຊາການ ປກສ, ປກສ ເມືອງ, ຄະນະກຳມະການຮັບຜິດຊອບກອງເລຂາຄຸ້ມຄອງໄພພິບັດຂັ້ນເມືອງເຂົ້າຮ່ວມ. ທ່ານ ສີອາດ ພົມມະຈັນ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງປາກອູ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການອະນຸມັດເປີດກອງປະຊຸມ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງອະນຸກຳມະການຄຸ້ມຄອງໄພພິບັດ ແລະ ຄຸ້ມຄອງກອງທຶນ. ທ່ານ ພູນ ສີມູນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງກອງທຶນໄພພິບັດ ແລະ ລາຍຮັບລາຍຈ່າຍຂອງການນຳໃຊ້ຮ່ວງເງິນກອງທຶນ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຮູ້. ຈາກນັ້ນກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າປຶກສາຫາລືວຽກງານກ່ຽວກັບການຈັດຕັ້ງປະຕິບັດ ແລະ ການກະກຽມຮັບມືໄພພິບັດທີ່ຈະເກີດຂຶ້ນໃນໄລຍະລະດູຝົນທີ່ອາດຈະເກີດຂຶ້ນ, ເປັນຕົ້ນການເກີດອັກຄີໄພ ແລະ ເກີດຈາກທຳມະຊາດມີຝົນຕົກໜັກ, ລົມພັດແຮງ. ທ່ານ ສາຍພົນ ສຸກກະເສີມ ຮອງເລຂາພັກເມືອງ ຮັກສາການເຈົ້າເມືອງ ໄດ້ມີຄຳເຫັນໂອ້ລົມ. ທ່ານໄດ້ຮຽກຮ້ອງມາຍັງຄະນະຮັບຜິດຊອບຕ້ອງໄດ້ເອົາໃຈໃສ່ ຕິດຕາມເຝົ້າລະວັງໃນໄລຍະລະດູຝົນ ເພື່ອສະຫຼຸບລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດຂັ້ນເມືອງແຕ່ລະໄລຍະ ເພື່ອພິຈາລະນາຊີ້ນຳແກ້ໄຂໃຫ້ທັນກັບສະພາບການ. ເມືອງພູກູດ ແຂວງຊຽງຂວາງ ໄດ້ຈັດພິທີປ່ອຍປາ ແລະ ປູກຕົ້ນໄມ້ ເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມແຫ່ງຊາດ. ເຂົ້າຮ່ວມພິທີມີທ່ານ ຄຳພາ ພິລະວົງ ກຳມະການພັກແຂວງ, ເລຂາພັກເມືອງພູກູດ, ມີທ່ານ ວົງວິໄລ ສີສຸລາດ ຮອງຫົວໜ້າຝ່າຍພັດທະນາຄຸ້ມຄອງບຳລຸງຮັກສາເຂື່ອນໄຟຟ້ານ້ຳງື່ມ 4, ມີຫົວໜ້າພະແນກສິ່ງແວດລ້ອມຂອງໂຄງການ ພ້ອມດ້ວຍຄະນະລັດວິສາຫະກິດມາຈາກຂັ້ນສູນກາງ ແລະ ຂັ້ນແຂວງ ຕະຫຼອດຮອດຄະນະຫ້ອງການຂອງເມືອງ, ນາຍບ້ານອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ວົງວິໄລ ສີສຸລາດ ຮອງຫົວໜ້າຝ່າຍພັດທະນາຄຸ້ມຄອງບຳລຸງຮັກສາເຂື່ອນໄຟຟ້ານ້ຳງື່ມ 4 ໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມທັງລາຍງານການຈັດຕັ້ງປະຕິບັດພິທີປ່ອຍປາ ແລະ ປູກຕົ້ນໄມ້ ໃນວັນອະນຸລັກສັດນ້ຳສັດປ່າແຫ່ງຊາດ. ສຳລັບພິທີປ່ອຍປາໃນຄັ້ງນີ້ໄດ້ຈັດຂຶ້ນຢູ່ທີ່ອ່າງເກັບນ້ຳຂົວນ້ຳງື່ມ ບ້ານພຽງຫຼວງ ເມືອງພູກູດ. ປາທີ່ນຳມາປ່ອຍມີຈຳນວນຫ້າສາຍພັນຄື ປາໄນ ປາປາກ, ປານິນ, ປານວນຈັນ ແລະ ປາກິນຫຍ້າ ລວມທັງໝົດ 100,000 ກວ່າໂຕ. ຈາກນັ້ນຍັງໄດ້ມອບຕົ້ນໄມ້ໃຫ້ໝາກ ແລະ ຕົ້ນໄມ້ດູ່ຫຼາຍໃຫ້ສີ່ບ້ານ ຄື ບ້ານພຽງຫຼວງ, ບ້ານພູວຽງ, ບ້ານສາຍ ແລະ ບ້ານຊຽງງາຕື່ມອີກ. ຕອນທ້າຍພິທີ, ທ່ານ ຄຳພາ ພິລະວົງ ກຳມະການພັກແຂວງ, ເລຂາພັກເມືອງ ພູໂກດ ໄດ້ມີຄຳເຫັນ ແລະ ຮຽກຮ້ອງມາຍັງອົງການປົກຄອງ ແລະ ປະຊາຊົນທີ່ຢູ່ບ້ານອ້ອມຂ້າງ ຈົ່ງເອົາໃຈໃສ່ໃນການປົກປັກຮັກສາອະນຸລັກສັດນ້ຳສັດປ່າ, ເວົ້າລວມວ່າສະເພາະກໍແມ່ນປົກປັກຮັກສາປາທີ່ນຳມາປ່ອຍໃນຄັ້ງນີ້ ໃຫ້ມີການຈະເລີນເຕີບໂຕ ແລະ ມີຄວາມຍືນຍົງ ໃຫ້ຄຽງຄູ່ຢູ່ກັບທຳມະຊາດ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມພິທີໄດ້ພ້ອມກັນປູກຕົ້ນໄມ້ຢູ່ເດີ່ນໂຮງຮຽນປະຖົມສົມບູນບ້ານພຽງຫຼວງ ເພື່ອເປັນການຟື້ນຟູປ່າໄມ້ໃຫ້ມີຄວາມສວຍສົດງົດງາມ ແລະ ເປັນພື້ນທີ່ສີຂຽວໃຫ້ມີຄວາມອຸດົມສົມບູນຕະຫຼອດໄປ. ທັງໝົດນັ້ນເປັນການນຳສະເໜີຂ່າວເຊົ້າອະລຸນວັນໃໝ່ສຳລັບມື້ນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມງານລາມຊົມໄປກ່ອນ. ສະບາຍດີ. ສະບາຍດີ.